ດັ່ງຫາປາ. ເປັນຫຍັງພະເຈົ້າຈຶ່ງເອີ້ນຊາວປະມົງ? ພະເຈົ້າເອີ້ນຊາວປະມົງ, ພະເຈົ້າເອີ້ນພໍ່ຄ້າ, ພະເຈົ້າເອີ້ນຄົນຫຼາຍໆກຸ່ມທີ່ມາເປັນສາວົກຂອງພະອົງ. ພະອົງມີຈຸດປະສົງແຕ່ລະຄົນໃນການຮັບໃຊ້, ມີຈຸດປະສົງແຕ່ລະຄົນໃນການທີ່ຈະໃຊ້ງານແຕ່ລະຄົນນັ້ນເພື່ອປະກາດຂ່າວປະເສີດ. ແລະ ພະອົງຈຶ່ງບອກວ່າເຮົາຈະສອນ, ພະເຈົ້າເອີ້ນມານີ້, ເອີ້ນເຮົາມານີ້, ໜຶ່ງຄືຊັ້ນການສອນເຮົາ. ສອນເຮົາໃຫ້ຮຽນຮູ້ທັງຫຼັກພະຄຳຂອງພະເຈົ້າ ແລະ ສອນເຮົາທັງເຮັດໝາຍສຳຄັນໃນການອັດສະຈັນ. ແລະ ພະເຈົ້າບໍ່ໄດ້ວ່າເອີ້ນໄປແລ້ວ ພະເຈົ້າສັ່ງໃຫ້ອອກໄປໂລດ. ພະເຈົ້າຕ້ອງສອນ, ສອນໃຫ້ເຮົາເຕີບໂຕ. ເປັນຫຍັງເຮົາຈຶ່ງມີຄຣິສຕະຈັກ? ເຮົາຕ້ອງຜູກພັນກັບຄຣິສຕະຈັກ. ເມື່ອເຮົາຜູກພັນກັບຄຣິສຕະຈັກ, ມີຄຣິສຕະຈັກທີ່ເຮົາຢູ່ນັ້ນ, ເຮົາຕ້ອງຟັງຄຳສອນຂອງຄຣິສຕະຈັກ ແລະ ເພື່ອຈະເຕີບໂຕ, ເພື່ອຈະອອກໄປ, ອອກໄປຫຍັງ? ອອກໄປປະກາດຂ່າວປະເສີດ, ອອກໄປຮັບໃຊ້ພະເຈົ້າ ເພື່ອເກັບກ່ຽວດວງວິນຍານນັ້ນເຂົ້າສູ່ສະຫວັນ. ເພາະວ່າການຮັບໃຊ້ຂອງພະເຈົ້າໃນການປະກາດຂ່າວປະເສີດນັ້ນ ເປັນລາງວັນໜຶ່ງທີ່ເຮົາໄດ້ຍຶດ, ທີ່ເຮົາໄດ້ຮັບຈາກພະເຈົ້າ ຄືຊີວິດຫຼັງຄວາມຕາຍ, ຄືບຳເໜັດຢູ່ໃນສະຫວັນ. ທຸກຄົນເປັນຄຣິສຕຽນຕ້ອງປະກາດຂ່າວປະເສີດ. ທຸກຄົນຄຣິສຕຽນຕ້ອງເປັນສາວົກຂອງພະເຢຊູຄຣິດ. ເພາະວ່າພະເຈົ້າເອີ້ນມາຫຼາຍ, ມາແລ້ວພະເຈົ້າເລືອກ ຄົນໃດຊິຍອມໃຫ້ພະເຈົ້າໃຊ້, ຄົນໃດຊິຍອມໃຫ້ພະເຈົ້າໃຊ້ໄປ ແລະ ຄົນໃດຊິບໍ່ຍອມໃຫ້ພະເຈົ້າໃຊ້. ພີ່ນ້ອງທີ່ຮັກ, ພະເຈົ້າເລືອກເຮົາ, ເລືອກເຮົາ. ເຮົາທຸກຄົນຢາກໜູນໃຈຄຣິສຕຽນທຸກຄົນຕ້ອງເປັນຄົນທີ່ຍອມໃຫ້ພະເຈົ້າໃຊ້ຊີວິດຂອງເຮົາ. ບໍ່ແມ່ນເຮົາຊິນັ່ງຢູ່ໃນຄຣິສຕະຈັກຕະຫຼອດໄປ, ບໍ່ຮັບໃຊ້ພະເຈົ້າ, ບໍ່ຮັບໃຊ້ຄຣິສຕະຈັກ. ລະວັງນະພີ່ນ້ອງ, ເຮົາບໍ່ມີບຳເໜັດໃນສະຫວັນ. ດັ່ງນັ້ນ ທຸກຄົນທີ່ເປັນຄຣິສຕຽນ, ເພາະເຮົາໄດ້ຖືກເອີ້ນມາແຕ່ລະຄົນນະ, ເຮົາຄົນໜຶ່ງນະທີ່ວ່າຖືກເລືອກມາເປັນສາວົກຂອງພະເຢຊູຄຣິດ. ແລະ ພະເຈົ້າກໍຢາກໃຊ້ເຮົານີ້ແຫຼະຄົນໜຶ່ງ, ແຕ່ເຮົາຕ້ອງເປັນຄົນທີ່ຍອມໃຫ້ພະເຈົ້າ, ພະເຈົ້າໃຊ້ຂ້ານ້ອຍໄປເຖີດ, ພະເຈົ້າສອນຂ້ານ້ອຍເຖີດ. ພະເຈົ້າ ຄືເປໂຕ ໂຍຮັນ ເຂົາເປັນຄົນທີ່ຍອມນະ, ຍອມໃຫ້ພະເຈົ້າໃຊ້. ນັ້ນຄືສິ່ງໜຶ່ງທີ່ພະອົງໄດ້ສຳແດງນະ. ພະອົງໄດ້ຮຽນຮູ້ຈາກພະບິດາ ເຮັດຫຍັງ? ເມື່ອພະອົງຮັບໃຊ້ໃນໂລກໃບນີ້, ກ່ອນທີ່ພະອົງຊິສ້າງສາວົກໃໝ່, ພະອົງກໍຮຽນຮູ້ຈາກພະບິດາ. ເພາະວ່າພະບິດາກໍສອນພະອົງໃຫ້ຮູ້ຈັກຮຽນຮູ້ໃນການຂັບຜີ ຮັກສາໂລກ. ແລ້ວເມື່ອພະອົງໄດ້ຮຽນຮູ້ຈາກພະບິດາ, ພະອົງກໍສອນສາວົກນະ. ສາວົກກໍຮຽນຮູ້ແບບພະອົງ, ພະອົງຈຶ່ງບອກວ່າຫຍັງ? ຈົ່ງຮຽນແບບເຮົາ ແລະ ຕາມເຮົາມາ. ນັ້ນຄືສິ່ງໜຶ່ງທີ່ເຮົາໄດ້ຮຽນຈາກພະບິດາ. ແລະ ພະອົງກໍຍ່າງໄປອີກໄລຍະໜຶ່ງ ໄດ້ສອງສາວົກຄົນສຸດແລກສອງຄົນ, ອັດນູ ແລະ ດັ່ງຫາປາ. ເປັນຫຍັງພະເຈົ້າຈຶ່ງເອີ້ນຊາວປະມົງ? ພະເຈົ້າເອີ້ນຊາວປະມົງ, ພະເຈົ້າເອີ້ນພໍ່ຄ້າ, ພະເຈົ້າເອີ້ນຄົນຫຼາຍໆກຸ່ມທີ່ມາເປັນສາວົກຂອງພະອົງ. ພະອົງມີຈຸດປະສົງແຕ່ລະຄົນໃນການຮັບໃຊ້, ມີຈຸດປະສົງແຕ່ລະຄົນໃນການທີ່ຈະໃຊ້ງານແຕ່ລະຄົນນັ້ນເພື່ອປະກາດຂ່າວປະເສີດ. ແລະ ພະອົງກໍຈຶ່ງບອກວ່າເຮົາຈະສອນ, ພະເຈົ້າເອີ້ນມານີ້, ເອີ້ນເຮົາມານີ້, ໜຶ່ງຄືຊັ້ນການສອນເຮົາ. ສອນເຮົາໃຫ້ຮຽນຮູ້ທັງຫຼັກພະຄຳຂອງພະເຈົ້າ ແລະ ສອນເຮົາທັງເຮັດໝາຍສຳຄັນໃນການອັດສະຈັນ. ແລະ ພະເຈົ້າບໍ່ໄດ້ວ່າເອີ້ນໄປແລ້ວ ພະເຈົ້າສັ່ງໃຫ້ອອກໄປໂລດ. ພະເຈົ້າຕ້ອງສອນ, ສອນໃຫ້ເຮົາເຕີບໂຕ. ເປັນຫຍັງເຮົາຈຶ່ງມີຄຣິສຕະຈັກ? ເຮົາຕ້ອງຜູກພັນກັບຄຣິສຕະຈັກ. ເມື່ອເຮົາຜູກພັນກັບຄຣິສຕະຈັກ, ມີຄຣິສຕະຈັກທີ່ເຮົາຢູ່ນັ້ນ, ເຮົາຕ້ອງຟັງຄຳສອນຂອງຄຣິສຕະຈັກ ແລະ ເພື່ອຈະເຕີບໂຕ, ເພື່ອຈະອອກໄປ, ອອກໄປຫຍັງ? ອອກໄປປະກາດຂ່າວປະເສີດ, ອອກໄປຮັບໃຊ້ພະເຈົ້າ ເພື່ອເກັບກ່ຽວດວງວິນຍານນັ້ນເຂົ້າສູ່ສະຫວັນ. ເພາະວ່າການຮັບໃຊ້ຂອງພະເຈົ້າໃນການປະກາດຂ່າວປະເສີດນັ້ນ ເປັນລາງວັນໜຶ່ງທີ່ເຮົາໄດ້ຍຶດ, ທີ່ເຮົາໄດ້ຮັບຈາກພະເຈົ້າ ຄືຊີວິດຫຼັງຄວາມຕາຍ, ຄືບຳເໜັດຢູ່ໃນສະຫວັນ. ທຸກຄົນເປັນຄຣິສຕຽນຕ້ອງປະກາດຂ່າວປະເສີດ. ທຸກຄົນຄຣິສຕຽນຕ້ອງເປັນສາວົກຂອງພະເຢຊູຄຣິດ. ເພາະວ່າພະເຈົ້າເອີ້ນມາຫຼາຍ, ມາແລ້ວພະເຈົ້າເລືອກ ຄົນໃດຊິຍອມໃຫ້ພະເຈົ້າໃຊ້, ຄົນໃດຊິຍອມໃຫ້ພະເຈົ້າໃຊ້ໄປ ແລະ ຄົນໃດຊິບໍ່ຍອມໃຫ້ພະເຈົ້າໃຊ້. ພີ່ນ້ອງທີ່ຮັກ, ພະເຈົ້າເລືອກເຮົາ, ເລືອກເຮົາ. ເຮົາທຸກຄົນຢາກໜູນໃຈຄຣິສຕຽນທຸກຄົນຕ້ອງເປັນຄົນທີ່ຍອມໃຫ້ພະເຈົ້າໃຊ້ຊີວິດຂອງເຮົາ. ບໍ່ແມ່ນເຮົາຊິນັ່ງຢູ່ໃນຄຣິສຕະຈັກຕະຫຼອດໄປ, ບໍ່ຮັບໃຊ້ພະເຈົ້າ, ບໍ່ຮັບໃຊ້ຄຣິສຕະຈັກ. ລະວັງນະພີ່ນ້ອງ, ເຮົາບໍ່ມີບຳເໜັດໃນສະຫວັນ. ດັ່ງນັ້ນ ທຸກຄົນທີ່ເປັນຄຣິສຕຽນ ເພາະເຮົາໄດ້ຖືກເອີ້ນມາແຕ່ລະຄົນນະ ເຮົາຄົນໜຶ່ງນະ ທີ່ວ່າຖືກເລືອກມາເປັນສາວົກຂອງພະເຢຊູຄຣິດ ແລະ ພະເຈົ້າກໍຢາກໃຊ້ເຮົານີ້ແຫຼະຄົນໜຶ່ງ ແຕ່ເຮົາຕ້ອງເປັນຄົນທີ່ຍອມໃຫ້ພະເຈົ້າ. ພະເຈົ້າໃຊ້ຂ້ານ້ອຍໄປເຖີດ ພະເຈົ້າສອນຂ້ານ້ອຍເຖີດ. ພະເຈົ້າ ຄືເປໂຕ ໂຍຮັນ ເຂົາເປັນຄົນທີ່ຍອມນະ ຍອມໃຫ້ພະເຈົ້າໃຊ້. ນັ້ນຄືສິ່ງໜຶ່ງທີ່ພະອົງໄດ້ສຳແດງນະ ພະອົງໄດ້ຮຽນຮູ້ຈາກພະບິດາ. ເຮັດຫຍັງ? ເມື່ອພະອົງຮັບໃຊ້ໃນໂລກໃບນີ້ ພະອົງ ກ່ອນທີ່ພະອົງຊິສ້າງສາວົກໃໝ່ ພະອົງກໍຮຽນຮູ້ຈາກພະບິດາ ເພາະວ່າພະບິດາກໍສອນພະອົງໃຫ້ຮູ້ຈັກ ຮຽນຮູ້ໃນການຂັບຜີ ຮັກສາໂລກ. ແລ້ວເມື່ອພະອົງໄດ້ຮຽນຮູ້ຈາກພະບິດາ ພະອົງກໍສອນສາວົກນະ. ສາວົກກໍຮຽນຮູ້ແບບພະອົງ ພະອົງຈຶ່ງບອກວ່າຫຍັງ? ຈົ່ງຮຽນແບບເຮົາ ແລະ ຕາມເຮົາມາ. ນັ້ນຄືສິ່ງໜຶ່ງທີ່ເຮົາໄດ້ຮຽນຈາກພະບິດາ. ແລະ ພະອົງກໍຍ່າງໄປອີກໄລຍະໜຶ່ງ ໄດ້ສອງສາວົກຄົນ ຊຸດແລກສອງຄົນ ອັດນູ ແລະ